ໝູ່ບ້ານນີ້ເປັນໝູ່ບ້ານທີ່ວ່າງົວຫຼາຍໂຕເດ້ທຸກຄົນ. ເປີດ ສົມມຸດວ່າຄັນເຈາະນ້ຳນີ້ແພງບໍ່ ສາວແລັດ? ແພງ. ຈັກລ້ານ? 9 ລ້ານ. 9 ລ້ານ. ອໍ ຄັນເອົາຜົວກໍໜັກກວ່ານີ້ເນາະ. ອັນນີ້ ສົມມຸດວ່າເຈົ້າຊິຢູ່ເຮືອນຜົວເຈົ້ານີ້ ເຂົາສົ່ງກັບແມ່ນເສຍບໍ່ເງິນນະ? ເຂົາບໍ່ມັກເຈົ້າເດ້ເລີຍ? ບໍ່ໄດ້ເສຍ. ບໍ່ໄດ້ເສຍ. ແຕ່ເຈົ້າມັກນີ້ເສຍ. ສະບາຍດີທຸກຄົນ ສະບາຍດີຍາມແລງໆທຸກຄົນເດີ. ຕອນນີ້ຂ້ອຍເອງກໍຢູ່ທີ່ໝູ່ບ້ານພູນໝາກເມທຸກຄົນເດີ ກະຊິຈັດຕາມຄຳຂໍ FC ເດີທຸກຄົນເດີ. ກໍຄື FC ຈາກເມືອງນອກທຸກຄົນ ເພິ່ນກະໃຫ້ບ່າວວົງໄປສະພານບຸນ ກໍຄືເຫັນນ້ອງໆເຂົາ ແລ້ວກະເອັນດູເຂົາທຸກຄົນເດີ ແລ້ວກະອ້າຍເພິ່ນກະໃຫ້ບ່າວວົງໄປສະພານບຸນໃຫ້ທຸກຄົນເດີ. ຈັ່ງໃດກໍຝາກໄປຕິດຕາມນຳກັນທຸກຄົນເດີ. ບັນຍາກາດຕອນແລງໆທຸກຄົນເອີຍ ຄືບັນຍາກາດຕອນແລງໆ ກໍຄືເຮືອນຊານບ້ານຊ່ອງໃນໝູ່ບ້ານທຸກຄົນເດີ. ຝົນກໍຊິຕົກແລ້ວທຸກຄົນ ໂອ້ ທຸກຄົນເອີຍ. ເບິ່ງບັນຍາກາດແບບຊີ້ກໍຈະມີຜູ້ສາວ ສ່ວນຫຼາຍຜູ້ສາວເຂົາເຈົ້າຈະໄປຕັກນ້ຳແຖວນີ້ແຫຼະທຸກຄົນເອີຍ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າງົວຫຼາຍໂຕເດ້ທຸກຄົນ. ເປີດ ໂຕນີ້ນະ ໂຕເຖິກໂຕນີ້ຄືວ່າໃຫຍ່ແຮງອີ່ຫຼີພີ່ນ້ອງເອີຍ. ເຂົາເຈົ້າຈະມາແຕ່ລ້ຽງງົວ ແລະ ບັນຍາກາດຕອນແລງໆ ປະມານ 3 ໂມງ ຢູ່ 4 ໂມງ. ຕອນນີ້ກໍຄື 3 ໂມງກວ່າໆໄດ໋ທຸກຄົນເດີ. ກໍຄືເປັນໝູ່ບ້ານທີ່ວ່າລ້ຽງຕະຫຼອດ ທຸກໆມື້ທຸກຄົນເດີ. ຕອນນີ້ກໍມາພໍ້ສາວເຊັກແລ້ວທຸກຄົນ ນ້ອງກໍຕຳເຂົ້າ. ຕຳເຂົ້າເລີຍ. ມີແຮງຢູ່ບໍ່ຕຳເຂົ້ານະ? ເຂົ້າອີ່ສັງອັນນີ້ນະ? ເຂົ້ານາ. ເຂົ້າໄຮ່. ເອົາ ຄືໄຮ່ ເຂົ້ານານີ້ ເຂົ້ານາຄືວ່າເປັນເມັດຍາວໆ ປົນກັນເລີຍ. ປົນກັນ ປົນກັນກັບເຂົ້າໄຮ່ ເຂົ້ານາເນາະ. ອໍ ຢູ່ໃສໝູ່ເຈົ້າຄືບໍ່ມາເທື່ອ? ບໍ່ຮູ້. ສາວເສິກບໍ່ເຫັນມາຈັກເທື່ອ. ນັດກັບເພິ່ນ ເພິ່ນວ່າຊິມາບ້ານ ມາແຕ່ໄປເຮັດວຽກ ແຕ່ບໍ່ເຫັນໄດ້ມາຈັກເທື່ອ. ຫຼັງຈາກຕຳແລ້ວເຂົ້າໂຮງສີບໍ່? ອ້າວ ຕຳແລ້ວໄໝ? ແລ້ວລະບໍ່? ສີມັນຫຍັງນະ ຄືບໍ່ເອົາອອກນະ? ຄືສະໄໝແຕ່ກີ້ກໍຕຳແບບນີ້ຕະຫຼອດເນາະ ສາວເຊັງເນາະ. ເຈົ້າຕື່ນນະປະມານຈັກໂມງຕອນນັ້ນນະ? ຕື່ນ 4 ໂມງ. ຕອນຍັງບໍ່ທັນໄດ້ມີໂຮງສີ. ແມ່ນບໍ່? ຕື່ນ 4 ໂມງ. 4 ໂມງ 5 ໂມງກໍຕື່ນລຸກມາຕຳເຂົ້າ. ອໍ ມາຕຳເຂົ້າ. ແມ່ນອີ່ແມ່ປຸກບໍ່? ອີ່ແມ່ບໍ່ໄດ້ປຸກບໍ່? ແມ່ປຸກ. ແມ່ປຸກເນາະ. ນີ້ຫຼັງຈາກຕຳແລ້ວກໍຊິໄດ້ຜາດອີກແລ້ວທຸກຄົນເດີ. ຖ້າເຮົາບໍ່ໄດ້ຜາດກະ ມັນກະຊິບໍ່ໄດ້ເດ້ ນີ້ ເພາະວ່າກາງມັນຫຼາຍ ແລ້ວກະເຂົ້າໂຮງສີບໍ່ໄດ້ເນາະ. ໂຮງສີນ້ອຍໆ. ເອົາ ຜູ້ໃດເປີດເພງ? ຮອດຊົ່ວໂມງເຂົາເປີດເພງບໍ່? ນີ້ທຸກຄົນ ອັນນີ້ກໍຄືຄົກແບບມາດຕະຖານ ມາດຕະຖານກໍຄືເຂົາເຈົ້າແບບກະຊື້ເອົາໄດ້ຄົກກະຫຼາຍປີແລ້ວເຂົາເຈົ້າໃຊ້. ສະບາຍດີ. ມີຫຍັງນີ້? ໝາກອີ່ຫຍັງ? ໝາກອີ່ສັງ? ໝາກຂະໜຸນ ໝາກມີ. ສະບາຍດີສາວກົກ. ນີ້ທຸກຄົນ ມາແຕ່ໃສເຈົ້າ? ມາແຕ່ໃສ? ໂອ້ຍ ຝາດັງເດີທຸກຄົນເດີ. ໝາກມີ ໝາກມີອີ່ສັງອັນນີ້ນະ? ໝາກມີນາງບໍ່? ຮູ້ຈັກຢູ່ບໍ່ໝາກມີນາງ? ພາສາບ້ານເຮົາເອີ້ນຈັ່ງໃດສາວກົກ? ມັນກລັດ. ຄືເອົາມາໄດ້ສ່ຳນີ້ ເບິດສ່ຳນີ້ບໍ່? ໝົດແລ້ວ. ມື້ນີ້ກໍມາພໍ້ນ້ອງສອງຄົນແລ້ວທຸກຄົນເດີ ສາວກົກ ແລ້ວກໍສາວແລັດ. ແຊບຢູ່ບໍ່? ຫວານບໍ່? ທຸກຄົນ ຕອນນີ້ກໍຊິໄປນຳສາວແລັດເດີ. ສາວແລັດ ສາວແລັດ ໄປເອົານ້ຳບໍ່? ໄປເອົານ້ຳບໍ່? ໂອ້ ເອົາ ທຸກຄົນເອີຍ ກໍຊິໄປຫານ້ອງກ່ອນທຸກຄົນ. ນ້ອງວ່າຊິໄປ ຊິໄປຕັກນ້ຳເດີທຸກຄົນ ແຕ່ວ່າຕອນນັ້ນກະຟ້າເຫຼື້ອມທຸກຄົນ ຕອນນ້ອງໄປເອົານະ ຟ້າເຫຼື້ອມ ກະເລີຍນ້ອງບໍ່ໄດ້ເປີດ ຢ້ານຟ້າເຫຼື້ອມຟ້າດັງ ນ້ອງວ່າຢ້ານ ກະເລີຍປິດ. ມັນກະແປກຢ່າງໜຶ່ງເດີທຸກຄົນເດີ ເພາະວ່າຢູ່ເຮືອນນ້ອງກະບໍ່ມີນ້ຳເຈາະເດ້ ເປັນນ້ຳທີ່ເຂົາເຈົ້າ ອັນນ່າ ໂປ້ມາຢູ່ນ້ຳບາດານ ຖ້າວ່ານ້ອງບໍ່ມີນ້ຳເຈາະ. ອັນນີ້ກະເປັນພີ່ນ້ອງຂອງສາວແລດເດ້ ນີ້ ບ່ອນສະວິດ ບ່ອນສະວິດເປີດພີ່ນ້ອງ ຄືຈຸດນີ້ເດ້ ເຫັນບໍ່? ນີ້ຄືຈຸດນີ້ ບ່ອນສະວິດທີ່ວ່າສາວແລດເປີດ. ໂອ້ ເຈັບຂາເດ້ທຸກຄົນເດີ ຕອນນີ້ນະ. ນ້ອງໄດ້ບອກວ່າສາວແລດ ຮະ ຄືເປັນແບບນັ້ນ? ອໍ ຖືຫຼາຍບໍ່? ຮະ ເປັນແນວໃດນະ? ບໍ່ປົກກະຕິແຫຼະ. ນີ້ທຸກຄົນ ມາເບິ່ງນ້ຳທີ່ນ້ອງຕັກນີ້ທຸກຄົນເອີຍ. ນັດຂ້າງໃນກູປາກູເປາະ ເກືອບບໍ່ກິນ 11 12 ໂມງ. ນ້ຳອັນນີ້ນ້ຳຜູ້ໃດ ສາວແລດ? ຫຶ? ນ້ຳຜູ້ໃດ? ບໍ່ ເຂົາເອີ້ນ ນ້ຳອັນນີ້ເຈົ້າໄປຕັກນີ້ນ້ຳຜູ້ໃດ? ນ້ຳໃຜແຫຼະ? ບໍ່ແມ່ນນ້ຳເຈົ້າ ບໍ່ແມ່ນ ນ້ຳສາວເຊີ. ເປັນພີ່ເປັນນ້ອງກັນກັບສາວເຊີໄດ໋ທຸກຄົນເດີ. ພໍບໍ່? ອໍ ລະບົບໝຸນເອົາເນາະ ໝຸນໄປພຸ້ນເດີທຸກຄົນເດີ. ຫຼັງຈາກເຕັມແລ້ວ ປ້າ ເບິ່ງນ້ອງຖືນີ້ທຸກຄົນເດີ ເກືອບຊິຮອດ 20 ລິດພຸ້ນໃດ໋. ເບິ່ງນີ້ ຜູ້ຍິງເຂົາເຈົ້າເຄີຍຫາບ ແລ້ວກະຖືໄດ້ ຖ້າວ່າບໍ່ເຄີຍຫາບນີ້ ໂອ້ຍ ທຸກຄົນເອີຍ ຖືບໍ່ໄດ້. ເອົາ ຕອນນີ້ກະຊິຕັກນ້ຳເມືອບ້ານແລ້ວ ຄືຕອນແລງໆກະນ້ອງເປັນຜູ້ໄປຕັກຕະຫຼອດເດີທຸກຄົນເດີ. ຄັນບໍ່ໄດ້ຕັກນີ້ແມ່ຮ້າຍບໍ່? ແມ່ນ. ອໍ ນີ້ແມ່ວ່າຄັນບໍ່ຕັກນີ້ມີແຕ່ຢູ່ລ້າໆເນາະ. ຖືໄຫວຢູ່ບໍ່ສາວແລດ? ອໍ ທຸກຄົນ ຄືຖືຫຼາຍແທ້ ຖືໜ້ອຍດຽວ. ນ້ອງຖືມັນຫຼາຍຂະໜາດໃດທຸກຄົນເດີ. ນີ້ແຫຼະທຸກຄົນ ຄວາມລຳບາກ ບໍ່ມີນ້ຳ ບໍ່ມີນ້ຳກະເລີຍເຮັດໃຫ້ນ້ອງລຳບາກໃນການຕັກນ້ຳທຸກຄົນ. ສົມມຸດວ່າຄັນເຈາະນ້ຳນີ້ແພງບໍ່ສາວແລດ? ແພງ. ຈັກລ້ານ? ຮະ? 20 ລ້ານ? 9 ລ້ານ. 9 ລ້ານ. ອໍ ຄັນເຈົ້າຊິເຈາະນີ້ມີບໍ່ ອັນນະ ຜູ້ຊິເຈາະໃຫ້ ອັນນະ ຜູ້ເຈາະນີ້ມີບໍ່? ບໍ່ ຢູ່ໃສ? ຢູ່ຄົນໃນເມືອງບໍ່? ແມ່ນ. ເຫັນບໍ່ທຸກຄົນເອີຍ ນ້ອງກະຖະໜັດເບື້ອງຊ້າຍເດ້ ເວລານ້ອງຕັກນ້ຳ ຫຼືວ່າເຮັດວຽກກະຄືຖະໜັດເບື້ອງຊ້າຍ. ຈັ່ງຊີ້ແຫຼະ ບໍ່ມີນ້ຳຢູ່ເຮືອນ ແຕ່ວ່າມີນ້ຳຢູ່ເຮືອນ ນ້ອງກະຄືຕໍ່ທໍ່ມາກະຂຶ້ນເຮືອນເລີຍ. ນ້ອງວ່ານະ 8 ລ້ານ 9 ລ້ານ. ອັນນີ້ເປັນເຮືອນຊານຂອງນ້ອງເດີທຸກຄົນເດີ ແຕ່ວ່າໃນໝູ່ບ້ານນີ້ນ້ຳນີ້ຫຼາຍເດ້ ເຮົາເຈາະບ່ອນໃດກະມີເບິດນ້ຳ. ຕອນນີ້ຂຶ້ນເຮືອນຂຶ້ນຊານລະ ຖ້າບໍ່ໄດ້ຕັກນີ້ ອີ່ແມ່ເພິ່ນວ່າຮ້າຍ ອີ່ແມ່ເພິ່ນຈະຮ້າຍໄດ໋. ນີ້ ຄວາມຂະຫຍັນຂອງຊາວລາວບ້ານພູນໝາກມີເດີທຸກຄົນ. ນີ້ຜູ້ເອື້ອຍກະຜາດເຂົ້າທຸກຄົນ ເອື້ອຍເນາະ ເອື້ອຍນີ້ຊິເຖົ້າຂ້າງບ້ານແລ້ວ ບໍ່ມີໃຜເອົາ. ແບະມາກິນເນາະ ແບະມາກິນເຂົ້າ. ແຕ່ລະມື້ນະແບ່ງບໍ່ໜ້າທີ່ນະ ໜ້າທີ່ເຮັດວຽກ? ຜູ້ໜຶ່ງໄປຕັກນ້ຳ ແລ້ວຜູ້ໜຶ່ງຕຳເຂົ້າ ຜູ້ໜຶ່ງ ຂ້ອຍເຫັນນະ ມື້ນັ້ນນະ ເຈົ້ານະໜຶ້ງເຂົ້າ ສ່ວນນ້ອງເຈົ້າກໍເຮັດກິນ. ຖືກັນເດີ້ທຸກຄົນເອີຍ ບາງຄົນນະບໍ່ຖືກັນເດ້ ກັບເອື້ອຍນີ້ຜິດກັນຕະຫຼອດ ຕີກັນຕະຫຼອດ. ນີ້ເຫັນບໍ່ ລົດໃນໝູ່ບ້ານ ເດັກນ້ອຍເຂົາເຈົ້າມັກຫຼິ້ນແຫຼະທຸກຄົນ ກໍຄືເອົາລໍ້ມາຍູ້. ມີຫຍັງດຳໆນະ ຂີ້ແກບບໍ່? ເລືອກອີກບໍ່? ຕຳແລ້ວກໍຕ້ອງເລືອກເນາະ. ເອີຍ ທຸກຄົນເອີຍ ຖ້າບໍ່ເລືອກນີ້ກໍກິນບໍ່ໄດ້ເດ້. ຕຳແລ້ວຖ້າບໍ່ເລືອກນີ້ ແມ່ວ່າຂີ້ຄ້ານອີກ ຜັດເຂົ້າຂີ້ຄ້ານ ຜັດແລ້ວກໍບໍ່ເລືອກນີ້ເດ້. ຕອນນີ້ກໍຊິໄປຫາສາວແຫຼດກ່ອນທຸກຄົນ ເພາະວ່າມີຜູ້ໃຫຍ່ໃຈດີໃຫ້ໄປຫາສາວແຫຼດ ໄປຫາສາວແຫຼດກ່ອນ. ໂອ້ ອັນນີ້ຄືປະຕູເດີທຸກຄົນເອີຍ ເວລາຂຶ້ນເຮືອນນີ້ຕ້ອງເປີດປະຕູໄດ໋ ເພາະວ່າປ້ອງກັນບໍ່ໃຫ້ໝາ ໂຕໝາມາຫຼິ້ນມາຂຶ້ນ ຢ້ານມັນກິນເຂົ້າ ມັນກິນອາຫານລະ. ມາເທື່ອໃດກໍສອງສາວຄົນນີ້ກໍຄືຂະຫຍັນຫຼາຍໆ ບາງຄົນກໍ ບາງມື້ກໍສາວເຊັກນະໜຶ້ງເຂົ້າ ແຕ່ວ່າມື້ນີ້ສາວເຊັກກໍຜັດເຂົ້າ ກໍເລີຍໃຫ້ສາວແຫຼດມາໜຶ້ງແຫຼະທຸກຄົນ. ໜຶ້ງເຂົ້າບໍ່? ແມ່ນ. ໂອ້ ແຕ່ລະມື້ນີ້ຕ້ອງແບ່ງໜ້າທີ່ກັນເນາະ ແມ່ນບໍ່? ນ້ອງຍັງບໍ່ທັນໄດ້ໜຶ້ງເຂົ້າເດີທຸກຄົນເດີ ມາມື້ນີ້ກໍມາພໍ້ແບບບັງເອີນເດ້ ມາພໍ້ແບບບັງເອີນ. ມາປຸບ ເຮັດປັບ ເຮັດໂຕນັ້ນ ເຮັດໂຕນີ້ທຸກຄົນ. ເອົາ ຫຼາຍໂພດບໍ່? ໂອ້ຍ ໂອ້ ຝາດັງແຮງອີ່ຫຼີ ຝາດັງແຮງນີ້ເນາະ ໂທລະສັບບໍ່ມີສັນຍານດອກ. ໂອ້ຍ ເປັນຕາຢ້ານຫຼາຍທຸກຄົນ ເບິ່ງໜອງໃສ່ນ້ຳຫຼາຍອີ່ຫຼີ ໂຄດຫຼາຍອີ່ຫຼີທຸກຄົນເອີຍ. ເພາະວ່າເຂົ້າມັນຫຼາຍ ເຂົ້າໜ້ອຍດຽວນ້ອງກໍໃສ່ໜ້ອຍດຽວ ແຕ່ວ່າເຂົ້າມັນຫຼາຍກໍໃສ່ຫຼາຍ. ອັນນີ້ເປັນຫີງເດີທຸກຄົນ ເວລາຂຶ້ນເຮືອນຂຶ້ນຊານເຂົາເຈົ້າກໍຈະມີຫີງເດ້ ຫີງກໍຄືປຽບເໝືອນຕູ້ເຢັນເຂົາເຈົ້າໄດ໋ທຸກຄົນເດີ. ເວລາເຂົາເຈົ້າມີອາຫານ ຫຼືວ່າກິນເຂົ້າແລ້ວກໍຄືເອົາໄວ້ຈຸດນີ້ ນີ້ເຫັນບໍ່ ກໍຄືອາຫານຖ້ວຍບວກກໍໄວ້ຈຸດນີ້ລະທຸກຄົນເດີ. ມັນກໍແປກຢ່າງໜຶ່ງເດ້ທຸກຄົນ ຄືບໍ່ເຮັດແບບ ເຮັດແບບຕ່າງຫາກນະ ເຮັດແບບບ່ອນປະຖ້ວຍປະບ່ວງຕ່າງຫາກ. ດຽວກີກະເທີຍບໍ່? ຮະ? ມັກເຫຼົ້າ. ສອງສາວຄົນນີ້ຈັກຊິເລືອກຜູ້ໃດເດີທຸກຄົນເດີ. ຜູ້ນ້ອງກໍຂະຫຍັນ ຜູ້ເອື້ອຍກໍຂະຫຍັນ. ຈັກໂຕໝາເຈົ້າ? ຮະ? ສອງໂຕ. ສອງໂຕ. ເອົາ ຮຽບຮ້ອຍຕອນນີ້ນະ. ວິຖີຊີວິດຂອງຊາວລາວຕອນແລງໆ ທຸກຄົນເດີ ຖ້າບໍ່ເຮັດກໍບໍ່ໄດ້ ອີ່ແມ່ບໍ່ໃຫ້ຢູ່ລ້າໆໄດ໋. ສົມມຸດວ່າເອົາຜົວກໍມີແຕ່ເຮັດວຽກເຮັດງານເນາະ ສາວແຫຼດເນາະ. ຄັນເອົາຜົວກໍໜັກກວ່ານີ້ເນາະ. ອັນນີ້ຍັງບໍ່ທັນໄດ້ເອົາຜົວ ກໍຄືແບບຊ້ອມໄວ້ເຮັດວຽກ ຖ້າວ່າມັນໜັກຢູ່ໃນເຮືອນຢູ່ໃນຊານ ບັດເອົາຜົວແລ້ວກໍ ມັນກໍບໍ່ໜັກປານໃດແລ້ວ ເຄີຍເຮັດວຽກລະ. ໄປໃສຕໍ່ບັດນີ້? ຫຶ? ລ້າງຖ້ວຍຕໍ່? ໄປເອົານ້ຳຕໍ່? ລ້າງຖ້ວຍ. ເ ອໍ ໂອ້ ເຈັບຂາເດ້ ເຈັບຂາເດ້ສາວແລັດເອີຍ. ນ້ອງກໍຊິລ້າງຖ້ວຍຕໍ່ທຸກຄົນ ຫຼັງຈາກໜຶ້ງເຂົ້າ ຄ້າງໝໍ້ໄວ້ ຫຼືວ່າໜຶ້ງເຂົ້າໄວ້ຢູ່ໃນເຕົາໄຟ ແລ້ວກໍຊິມາລ້າງຖ້ວຍຕໍ່. ຕອນນີ້ຫຼັງຈາກນ້ອງໜຶ້ງເຂົ້າປະແລ້ວທຸກຄົນ ນ້ອງກະຊິໄດ້ເຮັດວຽກຕໍ່ໄດ້ທຸກຄົນ ກໍຄືຈະລ້າງຖ້ວຍຕໍ່ ຄືເປັນວິຖີຊີວິດຂອງຊາວລາວເດີທຸກຄົນ. ແຈ່ວເຈົ້ານີ້ຄືວ່າໃໝ່ໆຢູ່ ສາວເຊັງ ສາວແລັດ ແຕ່ດົນບໍ່? ດົນແລ້ວ ຮະ? ເມື່ອກີ້ນີ້ ເມື່ອກີ້ນີ້ ຄືວ່າຢາກລ້າງເລີຍ ລ້າງ. ນ້ອງເປັນຄົນນີ້ເວົ້າລາວບໍ່ເກັ່ງເນາະ ສາວແລັດເນາະ. ເວົ້າພາສາເຈົ້ານີ້ເກັ່ງ ຄຳພາສາລາວນີ້ບໍ່ເກັ່ງເນາະ. ຄັນສົມມຸດວ່າ FC ແຊັດຫາເຮັດຈັ່ງໃດບາດນີ້ ເວົ້າແນວໃດ? ມີແຕ່ເຂົາເວົ້າບໍ່ເຈົ້າ ເອີ. ໂອ້ຍ ທຸກຄົນເດີ ຝຶກເວົ້າເດີ ຝຶກເວົ້າແລ້ວມັນສະບາຍ ເວົ້າພາສາລາວເປັນ. ນ້ອງກໍຊິໄດ້ລ້າງຖ້ວຍເດີທຸກຄົນເດີ. ຝົນຕົກບໍ່? ບໍ່ໄດ້ຕົກ. ນ້ອງກໍຊິລ້າງຖ້ວຍຕໍ່ເດີທຸກຄົນ. ເຫັນໂລດ ເຮົາສັງເກດໂລດ ເວລາເຮົາຈະມາເຂດຊົນນະບົດພີ່ນ້ອງເອີຍ ມັນຈະມີອັນນ່າ ຖ້ວຍທີ່ເຂົາເຈົ້າໃສ່ສາຫຼ່າຍກັບບໍ່ໄດ້ໃສ່ສາຫຼ່າຍ ມັນກໍແຕກຕ່າງກັນເດ້. ຖ້ວຍທີ່ເຂົາເຈົ້າໃສ່ສາຫຼ່າຍນີ້ກະ ມັນກະຊິສະອາດຫຼາຍເດ້ເນາະ ສາວແລັດເນາະ. ແມ່ນຫຍັງຈະໄປເອົາກິນນີ້? ສາຫຼ່າຍ. ອໍ ຜູ້ໃດເອົາໄປສາຫຼ່າຍເຈົ້າ? ເອື້ອຍ. ອໍ ເອື້ອຍລາວເດ້ທຸກຄົນ ພຸ້ນ ນີ້ ອັນນັ້ນກໍເປັນເອື້ອຍຂອງສາວແລັດເດ້ ມາຢູ່ເຮືອນສາວແລັດ ມາຢູ່ເຮືອນອັນນ່າ ມາຢູ່ເຮືອນຜົວລາວນະ ເຈັບເປັນຕະຫຼອດ ບໍ່ສະບາຍຕະຫຼອດ. ອໍ ກໍເລີຍມາຢູ່ພີ້ເນາະ ແຍກຍ້າຍກັນມາຢູ່ພີ້ ມາຢູ່ເຮືອນອີ່ພໍ່ອີ່ແມ່ຄືເກົ່າ ແຕ່ວ່າຢູ່ເຮືອນຕ່າງເນາະ. ແນວມຸງແມ່ນຫຍັງ ປາຫຍ້າກະຜູ້ໃດອອກ? ອີ່ພໍ່ເຈົ້າ? ແນວມຸງນີ້ເດ້ ນີ້ໆ ຕົວນີ້ນີ້ ແມ່ນອີ່ພໍ່ເຈົ້າ. ອໍ ອີ່ພໍ່ເຈົ້າຊິມຸງຕົວໃດເອົາ? ມີສັງກະສີແລ້ວ. ອໍ ມີສັງກະສີແລ້ວກໍໃຫ້ລູກຕໍ່ເນາະ. ອໍ ລືມແລ້ວ ແຕ່ບ້ານໃດນະ ຜົວເອື້ອຍເຈົ້ານະ? ບ້ານຕະງະ. ບ້ານຕະງະ. ອໍ ກໍຄືມາຢູ່ພີ້ເລີຍເນາະ ມາໃຊ້ຊີວິດຢູ່ນຳເຈົ້າເລີຍ. ແບບຊີ້ແຫຼະທຸກຄົນເອີຍ ວິຖີຊີວິດຊາວລາວ. ບັນຍາກາດຍາມແລງໆ ກະລ້າງຖ້ວຍ ແຕ່ງຢູ່ຄົວກິນ. ຖ້າບໍ່ເຮັດກະຄືອີ່ແມ່ຈະເວົ້າໄດ໋ ແມ່ຈະວ່າເນາະ. ເວລາຈະເອົາຜົວເຈົ້ານະແຮງກະເຕັກແຫຼະເນາະ ແມ່ຍ່າເວົ້າ. ລູກໃພ້ນີ້ຢູ່ເຮືອນຢູ່ຊານນີ້ບໍ່ໄດ້ເຮັດຫຍັງ ມີແຕ່ກິນກັບກິນ ແມ່ຍ່າຊິເວົ້າແຫຼະ. ຄັນສົມມຸດວ່າເຮົາເອົາຜົວແລ້ວເຮົາບໍ່ໄດ້ເຮັດຫຍັງນີ້ ເຂົາສົ່ງກັບກໍໄດ້ບໍ່? ສົ່ງກັບກໍໄດ້. ໄດ້ ເຂົາສົ່ງກັບອີ່ຫຼີເນາະ. ຢູ່ເຮືອນຜົວບັດບໍ່ເຮັດວຽກບໍ່ເຮັດງານເນາະ ເຂົາກໍສົ່ງກັບແຫຼະ. ສົມມຸດວ່າເຂົາສົ່ງກັບນີ້ ເສຍບໍ່ເງິນບໍ່? ສົມມຸດວ່າເຈົ້າຊິຢູ່ເຮືອນຜົວເຈົ້ານີ້ ເຂົາສົ່ງກັບນີ້ເສຍບໍ່ເງິນນະ? ເຂົາບໍ່ມັກເຈົ້າເດ້ເລີຍ. ບໍ່ໄດ້ເສຍ. ບໍ່ໄດ້ເສຍ ບໍ່ໄດ້ເສຍ. ແຕ່ເຈົ້າມັກນີ້ເສຍ. ສາວແຫຼ້ນີ້ບໍ່ເຂົ້າໃຈແຫຼະ. ສົມມຸດວ່າເຂົາສົ່ງເຈົ້າມາບ່ອນ ມາບ້ານອີ່ພໍ່ອີ່ແມ່ເຈົ້ານີ້ ເສຍບໍ່ ຮີດເຈົ້າ? ຕ້ອງເສຍ. ເສຍເນາະ. ອໍ ຄັນສົມມຸດເຮົາຕີສົ່ງກັບບ້ານອີ່ພໍ່ອີ່ແມ່ ເທົ່າໃດເສຍ? ບໍ່ຮູ້. ອໍ ເຂົາປັບໃໝ່ເນາະ ສາວແຫຼ້ເນາະ. ສົມມຸດວ່າເອົາແລ້ວ ທຸກຄົນ ເອົາແລ້ວມາສົ່ງມາບ້ານອີ່ພໍ່ອີ່ແມ່ຄືນນີ້ ກໍຄືຕ້ອງໄດ້ເສຍເງິນໄດ໋ ທຸກຄົນເດ້ ເສຍເງິນເສຍຄຳໄດ໋ ເສຍງົວໄປພ້ອມ ເຂົາເຈົ້າປັບໃໝເນາະ. ບໍ່ມັກລູກສາວເຂົາ ແຕ່ທຳອິດວ່າມັກ ສຸດທ້າຍບໍ່ມັກລູກສາວເຂົາ. ຄັນແບບວ່າເຈັບເປັນນີ້ບໍ່ໄດ້ເສຍເນາະ. ເຈັບເປັນນີ້ສ່ວນຫຼາຍ ຫຼາຍໆຄົນເດ້ທີ່ຂ້ອຍເຫັນໄດ້ ທຸກຄົນເດ້ ອັນນີ້ຄືມາເວົ້າແບບເລື່ອງລາວວິຖີຊີວິດໃນຊົນນະບົດເຮົານະ ກໍຄືຫຼາຍໆຄົນທີ່ແບບວ່າເອົາຜົວແລ້ວເຈັບເປັນນີ້ ໂອ້ ຈົນແບບວ່າທາງຜົວນະປົວຈົນໝົດຫົນທາງແລ້ວ ແຕ່ວ່າບໍ່ດີ ເພິ່ນກໍສົ່ງກັບຄືນບ້ານອີ່ພໍ່ອີ່ແມ່ເນາະ ແຕ່ວ່າບໍ່ໄດ້ເສຍເງິນແບບນັ້ນ. ແຕ່ວ່າຄັນດີແລ້ວກໍຊິເອົາຄືນກໍເອົາໄດ້. ເປັນອັນນ່າ ເປັນປະເພນີບ້ານເຮົາທຸກຄົນເລີຍ. ນ້ອງກໍລ້າງຖ້ວຍລ້າງບ່ວງ ໂອ້ຍ ທຸກຄົນເລີຍ. ນ້ຳນີ້ຄືຊິບໍ່ພໍດອກ ນ້ຳເຈົ້ານະ. ເປັນແນວໃດໄຟເຈົ້ານະ? ລຸກຢູ່ບໍ່? ດັບແລ້ວ. ນ້ອງລ້າງຖ້ວຍຈົນລືມໄປເບິ່ງໄຟ. ນີ້ແຫຼະທຸກຄົນເອີຍ ມາເຮືອນມາຊານ ນ້ອງກໍເຮັດວຽກເຮືອນ ເຮັດວຽກຊານ. ໂຕເຫຼັກນະບໍ່ມີບໍ່? ເຫຼັກໆ ອັນເດ້ ແນວນະ ບໍ່ມີ. ແມ່ນຫຍັງເຂົາເອີ້ນນະ ບໍ່ຮູ້ຄືກັນນະ ບໍ່ວົງບໍ່ຮູ້ຄືກັນນະທຸກຄົນເອີຍ. ກໍຄືແນວຖູແບບມັນເປັນເຫຼັກໆ ຫັ້ນນະ ເປັນເສັ້ນໆ ຫັ້ນນະ. ບໍ່ມີເນາະ. ບໍ່ມີເດີທຸກຄົນເອີຍ. ໜ້າສົງສານຫຼາຍ. ຜູ້ໃດໃຈດີກໍຊື້ໃຫ້ນ້ອງແດ່ ເວລານ້ອງຈະລ້າງ ເວລາເຮົາລ້າງໝໍ້ກໍຄືເຮົາຈະໃສ່ອັນນ່າ ຂີ້ເຫຼັກນະທຸກຄົນ ມາຖູມັນຈຶ່ງອອກ. ອັນນີ້ສຳລັບເຮົາລ້າງຖ້ວຍເດ້ ສາວແລດເອີຍເນາະ. ດຸອີ່ຫຼີ ສາວແລດ. ມື້ໜຶ່ງນີ້ ອໍ ກິນຫຼາຍແທ້ ສ່ຳງານດອງເລີຍ. ຄັນງານດອງສາວແລດນີ້ ແຮງກວ່ານີ້ອີກ ຖ້ວຍ ບໍ່ຈັກຖ້ວຍ ບໍ່ຈັກໝໍ້ແລ້ວ ບໍ່ຈັກກະໂຕກ ທັງບ່ວງພ້ອມ. ຊໍເລື່ອຍຊໍ. ເອົາ ທຸກຄົນ ຄລິບນີ້ກໍປິດໄວ້ເທົ່ານີ້ກ່ອນທຸກຄົນ. ຄລິບໜ້າກໍມາພໍ້ກັນໃໝ່ ເພາະວ່ານ້ອງກໍໄດ້ລ້າງຖ້ວຍເປັນທີ່ລຽບຮ້ອຍແລ້ວທຸກຄົນ. ກໍຄືເປັນສອງເອື້ອຍນ້ອງ ສອງເອື້ອຍນ້ອງ ສ່ຽວເອື້ອຍກໍຊິໄດ້ນ້ອງ ສ່ຽວນ້ອງກໍຊິໄດ້ເອື້ອຍທຸກຄົນ. ຄລິບນີ້ກໍຝາກໄວ້ສ່ຳນີ້ກ່ອນ ຄລິບໜ້າກໍມາພໍ້ກັນໃໝ່ ແລະກໍຝາກໄປຕິດຕາມສາວແລດຕອນຕໍ່ໄປທຸກຄົນ. ນ້ອງເຂົາກໍຊິໄດ້ຕໍ່ EP ຕໍ່ໄປທຸກຄົນເອີຍ.